ຄືມາໃຫຍ່ແທ້ພີ່ນ້ອງເອີຍ ໜ່ວຍນີ້ໃຫຍ່ຂະໜາດ. ສະບາຍດີພໍ່ແມ່ພີ່ນ້ອງ ຫຼັງຈາກຫາຍໄປ 10 ກວ່າມື້ພີ່ນ້ອງເອີຍ ບໍ່ໄດ້ເຂົ້າປ່າ ບໍ່ໄປຫາກິນ ເນື່ອງຈາກຝົນຕໍ່ເນື່ອງ. ຈັ່ງໃດກໍຂໍໂທດຂໍອະໄພ FC ຫຼາຍໆ ທີ່ສຳລັບໃຜເປັນຫ່ວງຄອບຄົວເຮົານະ. ຢູ່ບ້ານນີ້ຝົນຕົກທຸກມື້ພີ່ນ້ອງ ແຕ່ວ່າຕັ້ງແຕ່ເກີດມານີ້ບໍ່ເຄີຍນ້ຳຖ້ວມຢູ່ບ້ານ ເພາະວ່າບ້ານເຮົາມັນເປັນຢູ່ຈຸດສູງໆ. ມື້ນີ້ມາເກັບໝາກແຕງພໍ່ແມ່ພີ່ນ້ອງເອີຍ ມາລອງກ່ອນໝາກແຕງ ໝາກແຕງນ້ອຍ. ໝາກແຕງນີ້ຄັນວ່າຂາຍນີ້ບໍ່ມີພີ່ນ້ອງ. ຂ້ອຍເຫັນພີ່ນ້ອງຝັ່ງໄທວ່າຝາກໃຫ້ແດ່ ມັນໄກຫຼາຍພີ່ນ້ອງເອີຍ ຝາກໄປພຸ້ນກໍບໍ່ທັນໄດ້ກິນຊ້ຳ ມັນກໍເນົ່າ. ມັນຢາກແຂງໜ້ອຍໜຶ່ງພີ່ນ້ອງ. ບາງບ່ອນຕ່າງເມືອງ ຫຼືວ່າຕ່າງແຂວງ ປີນີ້ນີ້ ໂອ້ຍ ຕົນພີ່ນ້ອງຊາວລາວນ້ຳຖ້ວມໜັກ ງົວຄວາຍຕາຍ ສົງສານຢູ່ ຫຼືວ່າພີ່ນ້ອງຝັ່ງໄທກໍຄືກັນ ຝົນຕົກນ້ຳຖ້ວມ. ຈັ່ງໃດກໍຂໍໃຫ້ປອດໄພເດີ ແລ້ວກໍຮັກສາສຸຂະພາບແດ່ ຊ່ວງຝົນຕົກນີ້ຫ້າມໄປໄກ ຢ້ານເກີດອຸບັດຕິເຫດນ້ຳຖ້ວມ ຫຼືວ່າອອກປ່ານີ້ບໍ່ໄປກໍໄດ້ຊ່ວງນີ້ພີ່ນ້ອງ ລົມແຮງ ຢ້ານໄມ້ຫັກໃສ່ ຫຼືວ່າຂີ້ເຫຍື້ອນີ້ອັນຕະລາຍທີ່ສຸດ ເຮົາຈົນບໍ່ກ້າອອກປ່າພີ່ນ້ອງ. ອັນສອງມາ ສາມມາ ລູກກໍຍັງນ້ອຍແດ່ ຖ້າວ່າເຮົາເກີດອຸບັດຕິເຫດ ຖ້າວ່າເກີດອຸບັດຕິເຫດກະບໍ່ມີໃຜເບິ່ງລູກນ້ອຍ ໃຫ້ເຊົາຝົນກ່ອນ ແລ້ວກໍເຊົາລົມແຮງ. ວິວງາມມາກເອີ. ມື້ນີ້ມາກັບແມ່ພິມຄົນງາມ. ໂດຍ ສະບາຍດີ. ຈັກມື້ແລ້ວບໍ່ອາບນ້ຳ? ສາມ ບໍ່ ສີ່ມື້. ບໍ່ ຢອກພີ່ນ້ອງ ອາບຕະຫຼອດ ເປັນຄົນບໍ່ງາມ. ບໍ່ໄດ້ເກັບບ່ອນນີ້ບໍ່? ເກັບ ເກັບ ເກັບເບິດ. ມາເກັບໝາກແຕງພີ່ນ້ອງເອີຍ ເກັບຫຼາຍໆໂລດ ບ່າວພິມມັກກິນ. ແຊບ. ຈັກໜ່ວຍກໍ ເກັບສີເຫຼືອງໆ. ໜຶ່ງ ສອງ ສາມ ສີ່ ສີ່ໜ່ວຍ ຫ້າ ຫ້າໜ່ວຍ. ເກັບສອງ ເກັບເລີຍນະ ສາມເອົາໄວ້. ດຽວຈັກໜ່ອຍເອົາຍອດ ແລ້ວກໍເອົາດອກມາລວກ ລວກຜັກ ແລ້ວກະຕຳແຈ່ວປາແດກພີ່ນ້ອງເອີຍ. ນີ້ຈັກໜ່ອຍເກັບຫຼາຍໆ ຕາມຊິກິນໂລດ. ເອີ ໂຕນີ້ເປັນໝາກແລ້ວເນາະ ເດືອນປາຍ 2 ເດືອນກໍໄດ້ໃສ່ກັບໜໍ່ໄມ້. ເລີ່ມໃຫຍ່ແລ້ວພີ່ນ້ອງເອີຍ ເລີ່ມງາມແລ້ວ. ເອົາໄໝ ເອົາໂຕນີ້ເນາະ ປິດໂລດ ໂຕນີ້ມັນບໍ່ໃຫຍ່ດອກ. ງາມ. ເນົ່າແລ້ວບໍ່? ຍັງ ຍັງ ມັນເປັນເລື່ອງຊື່ ໆ. ປະມານ 5-6 ມື້ແລ້ວບໍ່ໄດ້ອອກໄຮ່. ຕັ້ງແຕ່ຄົນຢູ່ບ້ານເສຍຊີວິດ ດົນແລ້ວບໍ່ໄດ້ອອກ. ພໍດີເຫັດສົ້ມ ສີເຫຼືອງ ກິນສົ້ມກິນໝ້ຽງ ເຫັດສົ້ມໝູປ່າ. ສ່ຳນີ້ແຫຼະພໍດີແຊບ. ຕຳລວກຜັກ ນີ້ ກິນກັບປາແດກພີ່ນ້ອງເອີຍ ຕຳແຈ່ວປາແດກ. ຄືມາໃຫຍ່ແທ້ພີ່ນ້ອງເອີຍ ໜ່ວຍນີ້ໃຫຍ່ຂະໜາດ ພໍໂພດໂພວ່າໃຫຍ່ອີ່ຫຼີ. ໝາກໜຶ່ງແລ້ວພີ່ນ້ອງ ຈັກໝາກກໍຢູ່ນີ້. ຍັງນ້ອຍພີ່ນ້ອງເອີຍ ໝາກບໍ່ຫຼາຍ ນ້ອຍໆ. ເບິ່ງເກັບໝາກນ້ອຍ ເກັບໂຕນີ້ແຫຼະ ມາກິນສົ້ມ. ວູ້ ເອີຍ ແມ່ພິມຖາມວ່າເອົາຍອດໝາກອຶ ແລ້ວເຮົາມາກິນເຂົ້າຢູ່ເຮືອນ. ຂໍອະນຸຍາດພີ່ນ້ອງເອີຍ ກ້ອງແບບກ້ອງເກົ່ານີ້ ເວລາຖ່າຍຄລິບ ພາບບໍ່ຊັດເຈນ ຫຼືວ່າສຽງເບົາ ຂໍໂທດຂໍອະໄພ. ລົມແຮງພີ່ນ້ອງ ແລ້ວກໍຊອກມາຄືວ່າແຫຼະ ກ້ອງມັນເກົ່າ ເຮົາໃຊ້ງານ 2 ປີປາຍແລ້ວ. ເບິ່ງນະ ມັນງາມຢູ່ດານີ້ ຄັນວ່າລາຄາມັນຂຶ້ນນີ້ ພໍໄດ້ຊື້ເຂົ້ານຳໝູ່ ເພາະວ່າບ້ານເຮົານີ້ບໍ່ໄດ້ເຮັດນາ ບໍ່ມີນາເຮັດ ມີແຕ່ເຮັດສວນມັນ. ສະໄໝຕະກີ້ມີແຕ່ເຮັດໄຮ່ ເຮັດໄຮ່ ເຮັດແຫ້ວ ລຸ້ນປູ່ລຸ້ນພໍ່ເຮັດແຫ້ວ. ຊ່ວງນີ້ໄດ້ຟານໄດ້ໝູ ແຕ່ແຖວນີ້ກະໝູປ່ານີ້ບໍ່ມີພີ່ນ້ອງ ແຖວໄຮ່ເຮົານີ້. ແຕ່ວ່າຟານນີ້ ຄັນເຮົາໃສ່ກັບດັກ ໂອເຄຢູ່ ຄັນເວົ້າເລື່ອງຟານໄດ້. ອັນຊອກມານີ້ ເຂົາເຈົ້າບໍ່ໃຫ້ໃສ່ ຢ້ານຖືກນ້ອງໝາ ແລ້ວກະຖືກງົວຖືກຄວາຍ. ພໍດີເຮົາບໍ່ໄດ້ໃສ່ແຖວໄຮ່ ແຖວສວນແຖວໄຮ່ ບໍ່ໄດ້ໃສ່ກັບ ຫຼືວ່າບໍ່ໄດ້ໃສ່ເຮັດແຫ້ວເຮັດຫຍັງ. ມີແຕ່ເກັບເອົາດອກນັ້ນແຫຼະພີ່ນ້ອງເອີຍ ແລ້ວກໍເມືອຈ້ຳແຈ່ວກິນເຂົ້າ ຫາກິນຜັກຫຍ້າຄາຄີງກ່ອນຊ່ວງນີ້ ເນື່ອງຈາກຝົນບໍ່ຢຸດບໍ່ເຊົາເລີຍ. ເກັບໝາກແຕງພີ່ນ້ອງເອີຍ ແລ້ວກໍເອົາຜັກ ພໍດີມາເຮືອນໄດ້ກິນເຂົ້າ. ມື້ນີ້ຢູ່ກັບຄອບຄົວພີ່ນ້ອງເອີຍ ເພາະວ່ານ້ອງເຖົ້າພິມບໍ່ຄ່ອຍສະບາຍ ເຈັບທ້ອງ. ຕົ້ນຢາງໂບງເລີ່ມງາມພີ່ນ້ອງເອີຍ ນີ້ ເບື້ອງນີ້ເສຍຫຍ້າຍັງບໍ່ທັນໄດ້ແລ້ວພີ່ນ້ອງ. ຫຍ້າກຳລັງຂຶ້ນ ໂອ້ຍ ບໍ່ມີເວລາເສຍຫຍ້າ ຝົນກໍຕົກ. ຕົ້ນໃຫຍ່ຫາກໍເລີ່ມຂຶ້ນພີ່ນ້ອງ ນີ້ ຕົ້ນນ້ອຍນະຂຶ້ນໄວ. ອັນນີ້ກໍຄືຕົ້ນຢາງໂບງ ຫຼັງຈາກເຮົາຕັດແລ້ວ ຕັດແລ້ວກໍຂາຍອອກ ເອົາແຕ່ເປືອກມັນ ນີ້. ຢາງໂບງ ຢາງໂບງປົນກັບໄມ້ວິກເລີຍ. ຊຸດກ່ອນຍັງຂຽວພີ່ນ້ອງ ຊຸດນີ້ນີ້ເຫຼືອງຂະໜາດ. ໂຕນີ້ແມ່ພິມວ່າໄວ້ ຢາກໄດ້ແກ່ນມັນປູກປີໜ້າ. ໂອ້ ພີ່ນ້ອງເອີຍ ເຮັດໄຮ່ 10 ກວ່າປີແລ້ວ ບໍ່ເຄີຍມີຫຍ້າແບບນີ້ພີ່ນ້ອງ. ນີ້ ປີນີ້ຫຍ້າເຕັມຂະໜາດເລີຍ ຍັງບໍ່ມີເວລາເສຍຫຍ້າຢູ່. ຕາຍ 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 ຕາຍ. ໝາກແຕງກົວພີ່ນ້ອງ ຫຼືວ່າໝາກແຕງລາຍ ບ້ານເຮົາເອີ້ນ. ອັນນີ້ກໍເຮັດຕົ້ມຫວານແຊບຢູ່. ໃຫ້ມັນສຸກໜ້ອຍໜຶ່ງ ອີກປະມານສອງມື້ຄ່ອຍໄປເອົາ. ມາເບິ່ງສວນ ມາເບິ່ງມັນ ແລ້ວກໍມາປິດໝາກແຕງເລີຍພີ່ນ້ອງເອີຍ. ມັນປີນີ້ນີ້ ບໍ່ຄ່ອຍງາມ ສວນເບິ່ງນີ້ພີ່ນ້ອງເອີຍ ຈົນບໍ່ກ້າເຂົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 16 ກັບໝາກແຕງໂມ ພີ່ນ້ອງເອີຍ 16 17 ກັບແມ່ພິມກິນ 18 ກັບເຮົາກິນ. ເສຍດາຍໂຕນີ້ ໜ່ວຍນີ້ເນົ່າແລ້ວ. ເດ້ ມາໃນເຮືອນຈະລ້າງ. ຍ້ອນໝາກບວບພີ່ນ້ອງ ແມ່ພິມວ່າບໍ່ເຊື່ອ ເອົາໃສ່ໂລດ ໃສ່ຈັ່ງໃດກໍເຕັມກະເປົາມັນໜ້ອຍ. ບໍ່ໄປຫາຖົງຢາງນີ້ແຖວໆນີ້. ດົນແລ້ວບໍ່ໄດ້ໄປໄຮ່ ບໍ່ຮູ້ໝາກແຕງຫຼາຍ. ທັນແດດຢາກເສຍຫຍ້າ ແຕ່ຝົນຕົກເສຍບໍ່ໄດ້. ມື້ເຊົ້ານີ້ຈັກໃຜເຮັດບາຍໆໃສ່. ເສຍຫຍ້າຍາມຝົນຕົກ ຫຍ້ານ້ອຍໆ ມັນບໍ່ໄດ້ຕາຍ. ຂ້ອຍບໍ່ເຊື່ອ ຢ້ານຜູ້ບ່າວເຮັດໃສ່. ຈັກແຫຼະຜູ້ບ່າວ. ຄົນງາມໆແບບນີ້ບໍ່ໄດ້ໄດ້ຜູ້ບ່າວມັກ. ຈື່ນັດນະ ຜູ້ບ່າວຍັງຈື່ເຮັດບາຍ ໆ. ບໍ່ຈື່ໜ້າ. ແຕ່ຕົວເອງບໍ່ຈື່ເລີຍນະ ຕົວເອງບໍ່ຈື່ເລີຍ. ໃສ່ແນວໃດກໍເຕັມ ແມ່ພິມເອີຍ ກະເປົາມັນໜ້ອຍ. ເຕັມກະຢ່າ ເຫຼືອແຕ່ໜ່ວຍໜຶ່ງ. ບໍ່ໄດ້ ຄົນງາມນີ້ ສ່ວນຫຼາຍເຂົາບໍ່ໄດ້ມັກເດ້ ຜູ້ບ່າວ ຫຼືວ່າຜູ້ສາວຄືກັນ ຄົນງາມເຂົາບໍ່ມັກ. ຜູ້ສາວຂີ້ຮ້າຍນີ້ເຂົາມັກ ມືໜຶ່ງໂລດ. ຜູ້ສາວຂີ້ຮ້າຍມືໜຶ່ງ ບໍ່ມີ ບໍ່ໄດ້ຫຼາຍໃຈ. ມັກຜູ້ບ່າວ ຮັກດຽວໃຈດຽວ. ຮັກດຽວໃຈດຽວເດີ. ຮັກດຽວໃຈດຽວ ຄົນບໍ່ງາມ. ແທ້ຈິງບໍ່ມີ. ຄົນງາມຫຼາຍໃຈເດ້. ຄົນຫຼາຍໃຈ. ຄົນບໍ່ງາມນີ້ໃຜກໍມັກ ຄືແມ່ພິມ ຄົນຂີ້ຮ້າຍ. ຮັກດຽວໃຈດຽວໄດ້ຄົນແບບນີ້. ຈະໄດ້ກິນໝາກແຕງ. ຫຼາຍໃຈກໍຢ່າ ໄດ້ກິນໝາກແຕງຮອດເຮືອນ. ເຫັນບໍ່ ບໍ່ຟັງອີ່ຫຼີ ຂ້ອຍບອກແລ້ວນະ ໃສ່ຈັ່ງໃດກໍເຕັມ. ໃສ່ຢູ່ໃນຖົງ. ກະເປົາເຈົ້ານີ້ຮັບໄດ້ 15 ໂລ. ໃສ່ຖົງ ໃສ່ຖົງ ໄປ ໄປ ໄປ. ມາຮອດເຮືອນພີ່ນ້ອງເອີຍ ເບິ່ງ ເອົາໝາກແຕງໂມກ່ອນ. ປາດຊິໂທ້ ຫວານຈຽບ ເອົາບ່ວງເດີ. ມາ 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 ກັນຍາ ມາ ເອົາບ່ວງ ຍາ ເອົາບ່ວງ ເອົາລົດ ເອົາລົດນີ້ ຈະໜ້ອຍລະວຽກຈະເຮັດລະ. ຈ້າ ຈ້າ. ກິນເຂົ້າພໍ່ແມ່ພີ່ນ້ອງ ມື້ນີ້ ມາເດີພີ່ນ້ອງ ກິນເຂົ້ານຳກັນ. ລວກຜັກ ຈ້ຳແຈ່ວປາແດກ ປາແດກແມ່ພິມ ໝົກໃສ່ໃບຕອງເດ້. ນ້ອງໃສ່ ສ່ວນລູກຊາຍສາມຄົນເຂົາເຈົ້າກິນລວກໝີ່ແລ້ວພີ່ນ້ອງ. ນີ້ຈ້ຳແຈ່ວປາແດກ ໂອ້ຍ ອາຫານບ້ານໆ ລວກຜັກລຽບຮ້ອຍແລ້ວ. ມີແຕ່ອາຫານແຊບໆ. ລວກດອກໝາກອຶ ບໍ່ແມ່ນຍອດດອກ. ດອກ ດອກແລ້ວກໍຍອດ. ຍອດເຂົ້າຫຼັກ ເຂົ້າຫຼັກໝົດຍອດ. ເບຍເຮັດຈານນີ້ ຈະໂດຍແອມໆ ມາເຢີຈະໂດຍ ຈະໂດຍມັນຕົກ. ແຊບ ກຳລັງຮ້ອນໆເລີຍພີ່ນ້ອງ ແຈ່ວກໍຮ້ອນໆ. ອັນນີ້ເຢັນ ອັນນີ້ຮ້ອນ. ເປັນແນວໃດ ແຊບບໍ່? ເຂົ້າເຕັມປາກແລ້ວ. ຈົນວ່າບໍ່ໄດ້ນະ ກຳລັງຢາກເຂົ້າ. ຊ່ວງນີ້ບໍ່ມີເວລາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໜຶ່ງມາຝົນຕົກ ສອງມາ ອັນລູກຊາຍນ້ອງທັບທິມບໍ່ຄ່ອຍສະບາຍພີ່ນ້ອງເອີຍ. ແລ້ວກະເຮັດຄລິບແຖວໆບ້ານກ່ອນ. ຄືມື້ນີ້ເຮົາໄປເກັບໝາກແຕງ ເກັບໝາກແຕງ ກະໄດ້ຝາກໃຫ້ເຮືອນໃກ້ໆກັນນັ້ນແຫຼະພີ່ນ້ອງ. ໝາກແຕງນີ້ພໍໄດ້ກິນຢູ່ທຸກໆປີ. ເຖິງເຮົາບໍ່ໄດ້ກໍພໍໄດ້ກິນພີ່ນ້ອງ. ມື້ໃດວ່າງໆກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ການຫາຢູ່ຫາກິນຢູ່ປ່າຢູ່ດົງ ໃຫ້ຝົນເຊົາຕົກກ່ອນ ແລ້ວກໍໃຫ້ລູກຊາຍເຊົາເຈັບເຊົາໄຂ້. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ. ຖ້າໃຜເບິ່ງຄລິບນີ້ ກໍຂໍໃຫ້ຢ່າເຈັບຢ່າໄຂ້ ແລະກໍຂໍໃຫ້ໄດ້ເງິນໄດ້ຄຳ. ໄປພໍ້ກັນວິດີໂອໜ້າ ບາຍ.